ເອົາ ກັບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ມື້ນີ້ກໍເຂົ້າສູ່ຊ່ອງບ່າວມານອີກແລ້ວ. ມື້ນີ້ກໍເຮົາໄປເສຍອັນຫຍ້າມັນຕົ້ນເນາະ ພີ່ນ້ອງເນາະ. ເສຍຫຍ້າມັນຕົ້ນສອງຄົນນີ້ກັບເມຍເຮົາ. 2 ວັນແລ້ວພີ່ນ້ອງ ເຮົາເສຍນີ້ເບິ່ງ ເສຍຫຍ້າມັນເນາະ. ເພາະວ່າຫຍ້າມັນກໍຫຼາຍອີ່ຫຼີ ມັນຮົກແຮງນະ. 2 ມື້ແລ້ວເຮົາເສຍຍັງບໍ່ເບິດ ເພາະວ່າຫຍ້າມັນກວ້າງອີ່ຫຼີ ສວນມັນກວ້າງເນາະ. ຄົນອື່ນກໍເບິດແລ້ວຫັ້ນ ທາງນັ້ນເນາະ ສວນຄົນອື່ນເບິດແລ້ວ ຍັງແຕ່ສວນເຮົານັ້ນແຫຼະທຸກຄົນ. ເຫັນບໍ່ ມີແຕ່ຫຍ້າໝົດເນາະ. ເອົ້າ ມີແຕ່ໄປຮັບຊົມຮັບເບິ່ງກັນເນາະ ເວລາເຮົາເຮັດວຽກເຮັດງານນີ້ແຫຼະພີ່ນ້ອງ ເສຍຫຍ້າມັນຕົ້ນນີ້ແຫຼະນະ.ໂອ້ຍ ຮ້ອນແຮງທຸກຄົນເອີຍ ຮ້ອນແຮງເນາະພີ່ນ້ອງເນາະ. ຄືວ່າຝົນບໍ່ຕົກຫຼາຍມື້ ເປັນເດືອນແລ້ວຝົນບໍ່ຕົກນີ້ ຫັ້ນແຫຼະກໍຮ້ອນອີ່ຫຼີ. ໂອ້ຍ ປີນີ້ຈັກປີຫຍັງທຸກຄົນ ພີ່ນ້ອງເອີຍ ເບິ່ງຫຼາຍມື້ແລ້ວມັນບໍ່ຕົກຫັ້ນນະ ຝົນນີ້ ເປັນເດືອນແລ້ວ ກໍຍັງບໍ່ຕົກ ຈັກເປັນຈັ່ງໃດ. ໂອ້ ບັນຍາກາດກໍບໍ່ມີອີ່ຫຍັງເລີຍນີ້ ຢູ່ທ້ອງຟ້ານີ້ ບໍ່ເຫັນທ່າທີທ່າທາງອີ່ຫຍັງມັນຈະຕົກເນາະ. ນີ້ແຫຼະພີ່ນ້ອງ ໄຄແນມັນຂອງເຮົາເນາະ. ທາງນີ້ກໍເຮົາເສຍຫຍ້າມັນແຫຼະເນາະ ທາງນີ້ເສຍຫຍ້າແລ້ວເນາະ ຍັງແຕ່ທາງພຸ້ນນັ້ນແຫຼະ ຍັງບໍ່ທັນໄດ້ເສຍຫຍ້າເນາະ. ກໍປະມານນີ້ແຫຼະພີ່ນ້ອງ. ນີ້ເນາະພີ່ນ້ອງເນາະ ທີ່ອັນເຮົາເສຍຫຍ້າແລ້ວເນາະ. ເສຍຫຍ້າແລ້ວນະ ຄາບເຊົ້າເນາະ ເຮັດນະ. ສ່ຳນີ້ກ່ອນເນາະ. ຕອນນີ້ກໍພັກຜ່ອນກ່ອນ ຢູ່ຮົ່ມຕົ້ນໄມ້ເນາະ ເພາະວ່າເຮົາບໍ່ໄດ້ເຮັດຖຽງນະພີ່ນ້ອງ ບໍ່ໄດ້ເຮັດຖຽງຢູ່ສວນເນາະ. ຕອນນີ້ພັກຜ່ອນກິນເຂົ້າກ່ອນເນາະ ກິນເຂົ້າຕອນທ່ຽງ. ກິນເຂົ້າເສັດແລ້ວກໍຄາບແລງກໍເສຍຫຍ້າຕໍ່ເນາະ ໄປ. ນີ້ຢູ່ຮົ່ມຕົ້ນໄມ້ນີ້ແຫຼະ ພັກຜ່ອນກ່ອນເນາະ ເພາະວ່າມັນຮ້ອນແຮງນະພີ່ນ້ອງ. ໂອ້ຍ ບັນຍາກາດປີນີ້ຄືວ່າຮ້ອນແຮງເນາະ. ໂອ້ຍ ຮ້ອນແຮງອີ່ຫຼີປີນີ້. ຝົນກໍບໍ່ຕົກເລີຍ ຈັກມື້ໃດຝົນຊິຕົກນີ້ ມັນດົນແລ້ວນີ້ ຢາກຮອດເດືອນ 6 ແລ້ວພີ່ນ້ອງເອີຍ. ຍັງອີກ ມື້ອື່ນກໍເດືອນ 6 ແລ້ວນີ້ ແຕ່ວ່າຝົນຍັງບໍ່ໄດ້ຕົກ. ຕອນນີ້ກຳລັງຈະເຮັດກິນເນາະພີ່ນ້ອງເນາະ ບໍ່ມີອາຫານ ເອົາໜໍ່ໄມ້ນີ້ແຫຼະ ໜໍ່ໄມ້ນີ້ນະ. ນີ້ອາຫານຂອງເຮົາຄືໜໍ່ໄມ້. ຈ້ຳແຈ່ວເນາະພີ່ນ້ອງເນາະ ອັນນີ້ກໍປາ. ມາ ມາ ພີ່ນ້ອງມາ ກິນເຂົ້າ. ມາເດີພີ່ນ້ອງເດີ ກິນເຂົ້າ. ລະເນາະ. ຈ້ຳກັບແຈ່ວ. ມາ ມາ ພີ່ນ້ອງ ກຳລັງຫິວ ເອົາມະລະນີ້ແຫຼະຈ້ຳ. ຕົວນີ້ກໍໜໍ່ໄມ້. ກິນຫຍັງກໍແຊບເນາະ. ເອົາ ຕອນນີ້ກໍກິນເຂົ້າເສັດແລ້ວເນາະພີ່ນ້ອງ. ມີແຕ່ພັກຜ່ອນກ່ອນ ພັກຜ່ອນຕອນທ່ຽງນີ້ເນາະ. ພໍດີຕອນແລງກໍເຮັດຕໍ່ ເສຍຫຍ້າຕໍ່ເນາະ ເພາະວ່າເບິ່ງຫຍ້າກໍຍັງຫຼາຍອີ່ຫຼີນີ້ ຍັງຫຼາຍອີ່ຫຼີນີ້ ປະມານເດືອນສອງເດືອນພຸ້ນແຫຼະຊິໝົດນີ້ ເພາະວ່າມີແຕ່ສອງຄົນເຮົາເນາະ ມີແຕ່ສອງຄົນເສຍຫຍ້າພີ່ນ້ອງ. ສວນມັນກໍກວ້າງກໍບໍ່ກວ້າງ ແຕ່ວ່າສອງຄົນເຮັດກໍໜັກເນາະ ມັນໜັກແຫຼະ. ເອົາ ສຳລັບຄລິບນີ້ກໍຈົບສ່ຳນີ້ເນາະ ໃຜເບິ່ງກໍຝາກກົດໄລ ກົດແຊເນາະ ກົດຕິດຕາມເດີ ເພື່ອເປັນກຳລັງໃຈເຮັດຄລິບຫັ້ນເນາະ ພີ່ນ້ອງເນາະ. ເອົາ.